ສະບາຍດີພີ່ນ້ອງສູ່ຜູ້ສູ່ຄົນ ມິນຕາ ຕອນນີ້ມິນຕາກໍມາຮອດບ້ານແລ້ວ ຢູ່ໃນເຮືອນຄົວ ຢູ່ໃນເຮືອນຄົວ ນີ້ແຫຼະ ໃຊ້ຊີວິດບ້ານໆ ເຮົາບໍ່ມີບ້ານງາມ ບ້ານຫຼູຄືເພິ່ນດອກ ໃຊ້ຊີວິດແບບນີ້ລະ. ທີ່ມິນຕາໄປນຳປຸຍ ເດີນທາງກັບມາຮອດບ້ານແລ້ວ ເອກະສານ ເປັນມື້ທີສອງທີ່ເດີນເລື່ອງເອກະສານ ແຕ່ກໍຍັງບໍ່ແລ້ວເທື່ອ. ໃຊ້ຊີວິດແບບແມ່ລ້ຽງດ່ຽວໄປກ່ອນເນາະ ແຕ່ວ່າລູກບໍ່ໄດ້ຢູ່ນຳມິນຕາດອກ ລູກຢູ່ນຳປຸຍ ລູກເຂົ້າໂຮງຮຽນ ມື້ນີ້ໄປກະບໍ່ເຫັນລູກ ລູກໄປໂຮງຮຽນ ພໍດີກະເລີຍທັກບອກລູກວ່າ ແມ່ກັບແລ້ວ ກັບມາຮອດໄຊຍະແລ້ວ ຖ້າເບິ່ງອີກຈັກສອງມື້ສາມມື້ ແມ່ກະຊິໄປຫາອີກ ບອກລູກວ່າຈັ່ງຊັ້ນ ທັກບອກລູກ ລູກໄປໂຮງຮຽນ ບໍ່ໄດ້ເຫັນໜ້າລູກຊ້ຳ. ຄລິບທີ່ເອົາລົງທີ່ຊ່ອງມິນຕາສາວລາວ Channel ຫັ້ນ ມີຄົນຄອມເມັນວ່າ ໃຫ້ມິນຕາຍຸຕິທຳ ໃຫ້ລົງຊ່ອງຂອງມິນຕາເອງ ຊ່ອງມິນຕາເອງກໍຄືຊ່ອງມິນຕາສາວໄຊຍະ ເພິ່ນບອກໃຫ້ແນະນຳວ່າ ບອກໃຫ້ມິນຕາລົງຊ່ອງເຈົ້າຂອງເດີ ແຕ່ກະຂໍຝາກກົດຕິດຕາມຊ່ອງມິນຕາແດ່ເດີ ຊື່ຊ່ອງວ່າ ມິນຕາສາວໄຊຍະ ເປັນຊີວິດ ໃຊ້ຊີວິດແບບບ້ານໆ ຊີວິດແມ່ລ້ຽງດ່ຽວ. ອັນນີ້ກະຫາກະສະຜົມມາກະຍັງບໍ່ແຫ້ງເທື່ອ ເຂົ້າເຊົ້າກະຍັງບໍ່ໄດ້ກິນ ວ່າສະຫົວອາບນ້ຳແລ້ວກະຊິອອກໄປຂ້າງນອກ ຫາເຂົ້າຫາຫຍັງກິນ. ມິນຕາກໍຢາກຖາມວ່າທຸກຄົນທີ່ພໍ່ໃຫຍ່ເພິ່ນໄລຟ໌ສົດ ເພິ່ນເວົ້າຮອດເລື່ອງຂອງເຮົາສອງຄົນນີ້ແຫຼະ ເຮົາສອງຄົນນີ້ແຫຼະ ແຕ່ວ່າເພິ່ນເວົ້າວ່າ ມີຄົນຄອມເມັນວ່າ ຖ້າເປັນຄົນແບບໃຈແຄບໆ ແຕ່ມັນກະບໍ່ນັ້ນດອກ ແຕ່ວ່າລູກເພິ່ນກະໃຫຍ່ແລ້ວເນາະ ມັນກະບໍ່ແມ່ນເດັກນ້ອຍແລ້ວ ລູກກະໃຫຍ່ແລ້ວ ເຂົາກະສ້າງຄອບຄົວ ມີຄອບຄົວແລ້ວ ເປັນຫຍັງຄືສ້າງຄອບຄົວແລ້ວກະຍັງໃຫ້ພໍ່ຫາເງິນຫາຄຳລ້ຽງ ແຕ່ຖ້າມິນຕາຄິດເອງນະ ເຮົາມີຄອບຄົວແລ້ວ ເຮົາບໍ່ຈຳເປັນໃຫ້ພໍ່ແມ່ຫາເງິນລ້ຽງເຮົາ ເພາະວ່າພໍ່ຂອງເຮົາກະເຖົ້າແລ້ວ ກະຍັງຊິໃຫ້ພໍ່ຫາເງິນລ້ຽງຊຸມື້. ແຕ່ມິນຕາກະວ່າ ຖ້າພໍ່ໃຫຍ່ບອກວ່າໃຫ້ມິນຕາກັບໄປດ້ວຍໃຈ ແຕ່ມິນຕາກະກັບໄປດ້ວຍໃຈ ແຕ່ວ່າເພິ່ນໃຫ້ເຮັດຮຽນເຮັດງານຕັດຕໍ່ຄອມເນາະ ເພາະວ່າມິນຕາວ່າ ມິນຕາເຮັດບໍ່ໄດ້ ເພາະວ່າຄວາມຄິດຂອງມິນຕາ ມິນຕາຈະ ຢາກເປັນແມ່ຄ້າຫຼາຍກວ່າ. ຖ້າເຮົາຄິດຢາກເຮັດອັນໃດ ເຮົາກໍຕ້ອງເຮັດໄດ້. ຖ້າວ່າໃຈເຮົາບໍ່ເອົາ ບໍ່ໄປທາງດ້ານນັ້ນ ເຮົາກະເຮັດບໍ່ໄດ້ ບໍ່ມີຄວາມສາມາດເຮັດໄດ້. ມິນຕາເອງກໍບໍ່ຢາກເຊື່ອຄອມເມັນຂອງຜູ້ໃດຫຼອກ. ມິນຕາຈະເປັນຄົນຕັດສິນໃຈເອງ ເພາະວ່າຊີວິດຂອງເຮົາ ເຮົາເປັນຄົນຕັດສິນໃຈເອງ ບໍ່ຄວນຊິໄປຟັງຄົນອື່ນເວົ້າ ຄົນອື່ນແນະນຳ ເພາະວ່າເຂົາບໍ່ໄດ້ຫາລ້ຽງເຮົາ ເຮົາຫາລ້ຽງເຮົາເອງ. ແຕ່ນ້ອງກໍບອກເພິ່ນແລ້ວວ່າ ຖ້າໃຫ້ໄປຢູ່ຈັ່ງຊັ້ນ ນ້ອງກໍບໍ່ໄປ ເພາະວ່າເພິ່ນກໍມີພາລະຂອງເພິ່ນ ນ້ອງກໍມີພາລະຂອງນ້ອງ ນ້ອງກໍຕ້ອງຫາລ້ຽງສົ່ງລູກ. ແຕ່ຂະໜາດລູກຂອງນ້ອງມິນຕານີ້ກໍຍັງນ້ອຍ ຍັງເລັກ ຍັງຮຽນຢູ່ ເຮົາຕ້ອງຈຳເປັນ. ແຕ່ວ່ານ້ອງອະທິບາຍຈັ່ງໃດໃຫ້ເພິ່ນ ເພິ່ນກໍບໍ່ເຂົ້າໃຈ. ນ້ອງກໍບໍ່ຮູ້ວ່າຊິວ່າຈັ່ງໃດ. ມີແຕ່ເພິ່ນວ່ານ້ອງບໍ່ເຂົ້າໃຈເພິ່ນ ວ່າຈັ່ງຊີ້. ມື້ຄືນນີ້ເພິ່ນກໍວ່າແຊັດທັກມາບອກນ້ອງວ່າ ໃຫ້ນ້ອງໄປດ້ວຍໃຈ ດ້ວຍຄວາມຮັກ ໄປຢູ່ເປັນແບບຄອບຄົວຜົວເມຍ ວ່າຊັ້ນ. ແລ້ວເພິ່ນກໍວ່າເພິ່ນຊິຫາໝ່ອງຂາຍຂອງ ຂາຍເຄື່ອງ ວ່າຊັ້ນ ເພິ່ນວ່າຈັ່ງຊີ້. ແຕ່ວ່າເພິ່ນກໍບອກວ່າ ເພິ່ນກະຊິໃຫ້ເຮັດງານຢູ່. ມື້ຄືນນີ້ເພິ່ນທັກມາບອກວ່າຈັ່ງຊີ້. ຕອນທີແລກ ຕອນນັ້ນຫັ້ນເພິ່ນວ່າບໍ່ໃຫ້ເຮັດ ໃຫ້ຢູ່ນຳກັນຫັ້ນລະ ວ່າຈັ່ງຊີ້. ແລ້ວທີນີ້ມື້ຄືນນີ້ເພິ່ນກໍທັກບອກມາວ່າຈັ່ງຊັ້ນ ຈະໄປຊອກບ່ອນຂາຍເຄື່ອງ ຊ່ອຍກັນຂາຍ ຊ່ອຍກັນເຮັດ ແລ້ວຊ່ອຍກັນເຮັດ ແລ້ວຈະໃຫ້ມິນຕາ ຍອມໃຫ້ມິນຕາໄປເຮັດງານ ບໍ່ແມ່ນວ່າບໍ່ຢາກໃຫ້ມິນຕາເຮັດງານ ວ່າຊີ້. ມື້ຄືນນີ້ເພິ່ນທັກມາ ເພິ່ນວ່າຈັ່ງຊີ້ ແຕ່ວ່າຄວາມຄິດຂອງເພິ່ນບໍ່ຮູ້ວ່າເພິ່ນຊິຄິດຈັ່ງໃດຊັ້ນຊະ ແຕ່ວ່າເພິ່ນນີ້ເວົ້າແບບຄືບໍ່ມີຄວາມໝັ້ນ ຄວາມເຊື່ອໃຈໄດ້ນະ ຖ້າເປັນນ້ອງນະ ທັງທີ່ເພິ່ນເວົ້າມານະ ດຽວເພິ່ນກໍເວົ້າຈັ່ງຊັ້ນຈັ່ງຊີ້ ເວົ້າ ດຽວ ຖ້ານ້ອງມິນຕາໄປ ບໍ່ແມ່ນໄປດ້ວຍຄວາມຮັກກໍບໍ່ຕ້ອງມາ ວ່າຊີ້ ເພິ່ນວ່າຈັ່ງຊີ້. ນ້ອງກໍຕອບວ່າ ຖ້າບອກວ່າບໍ່ຕ້ອງມານະ ນ້ອງບໍ່ຢາກ ນ້ອງກໍຊິບໍ່ໄປແລ້ວ ຖ້າເພິ່ນວ່າຈັ່ງຊັ້ນ ນ້ອງກໍວ່າຊິບໍ່ໄປແລ້ວ ບໍ່ຕ້ອງບອກດອກ ບໍ່ວ່າບໍ່ຕ້ອງມານະ ນ້ອງຈະເປັນຄົນຕັດສິນໃຈເອງ ວ່າຈັ່ງຊີ້. ແລ້ວທັກໄປທັກມາ ແຊັດໄປແຊັດມາ ເພິ່ນກໍວ່າ ເວົ້າສ່ຳນີ້ກໍທຸກຄົນຄົງຈະເຂົ້າໃຈແລ້ວເນາະ. ຝາກກົດຕິດຕາມຊ່ອງມິນຕາ ສາວໄຊຍະ ເປັນຊ່ອງໃໝ່ເດີ ຝາກກົດໄລກົດແຊໃຫ້ແດ່ເດີ. ສຳລັບຄລິບນີ້ກໍຄົງໄວ້ສ່ຳນີ້ລະເນາະ. ສະບາຍດີ.